ສະບາຍດີເດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາພົບພໍ້ກັນໃນມື້ນີ້ ພໍ່ແມ່ພີ່ນ້ອງ ກະບໍ່ໄດ້ອອກໄປທາງໃດ ກະເລີຍວ່າມາເຮັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນເນາະ. ພໍດີບ່າວລີກະມີເລື່ອງໜຶ່ງເລື່ອງເນາະ ທີ່ຢາກຈະນຳສະເໜີ ຫຼືວ່າແຈ້ງໃຫ້ກັບ FC ພໍ່ແມ່ພີ່ນ້ອງທຸກໆທ່ານເນາະ ໄດ້ຮັບຊົມນຳກັນ ໄດ້ຮັບຮູ້ນຳກັນຫັ້ນນະ. ເພາະວ່າມັນກະດົນແລ້ວເນາະ ທີ່ເລື່ອງອັນນີ້ມັນເກີດຂຶ້ນຫັ້ນນະ, ແຕ່ວ່າບ່າວລີກະບໍ່ໄດ້ແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊາບເທື່ອເນາະ. ກະທີ່ຜ່ານມາ ພໍ່ແມ່ພີ່ນ້ອງເນາະ ມີນ້ອງໆຫຼາຍຄົນທີ່ເຂົ້າມາເຮັດວຽກນຳບ່າວລີເນາະ, ບໍ່ວ່າຈະເປັນນ້ອງເມັກ ນ້ອງເລີດ ນ້ອງຈຳ ນ້ອງເຫຼືອມ ນ້ອງສັກເນາະ, ມີຫຼາຍຄົນທີ່ມາເຮັດວຽກນຳບ່າວລີເນາະ. ແລ້ວກະຕອນນີ້ເນາະ ໂຮງງານຂອງບ່າວລີ ໂຮງງານນ້ຳດື່ມຫັ້ນນະ ມີຢູ່ຫັ້ນກະຄືຍັງມີຢູ່ນ້ອງສັກ ນ້ອງເຫຼືອມ ນ້ອງເລີດເນາະ ສາມຄົນ ພໍ່ແມ່ພີ່ນ້ອງ. ເຄສທີ່ບ່າວລີເຄີຍຊ່ວຍເຫຼືອກໍມີນ້ອງສັກກັບນ້ອງເລີດເນາະ, ກະຖືວ່າເປັນເຄສໜຶ່ງທີ່ບ່າວລີຊ່ວຍຫຼາຍພໍສົມຄວນ, ບໍ່ວ່າຈະເປັນການຊື້ດິນ ຕັ້ງເຮືອນຕັ້ງຊານເນາະ, ແລ້ວກໍເຄື່ອງຂອງນີ້ຫຼາຍຄັ້ງຫຼາຍຄາວເນາະ ທີ່ເອົາໄປໃຫ້ນະ, ບໍ່ວ່າຈະເປັນເສື້ອຜ້າ ບໍ່ວ່າຈະເປັນອີ່ຫຍັງຕ່າງໆເນາະ, ຫຼາຍໆອັນ ເຂົ້າສານອາຫານແຫ້ງເນາະ, ມີຫຼາຍໆອັນທີ່ວ່າຊ່ວຍເຂົ້າໄປໃນກ່ອນໜ້ານີ້ເນາະ, ຕັ້ງແຕ່ຕອນນ້ອງຍັງນ້ອຍພຸ້ນແຫຼະເນາະ, ບໍ່ວ່າຈະເປັນນ້ອງສັກ ນ້ອງເລີດຈັ່ງຊີ້ເນາະ, ກໍຍັງນ້ອຍໝົດນະ. ບ່າວລີກໍໄດ້ຊ່ວຍມາຈົນເຖິງປັດຈຸບັນນີ້. ປັດຈຸບັນນີ້ບ່າວລີກໍມີໂຮງງານນ້ຳດື່ມເນາະ, ກໍເລີຍວ່າພໍມີວຽກເຮັດເນາະ ໃຫ້ກັບນ້ອງໆຜູ້ທີ່ຕ້ອງການ ຫຼືວ່າຢາກມາເຮັດຫັ້ນນະ, ບ່າວລີກໍເອົາມາເຮັດຕາມອັດຕາຂອງແຮງງານຫັ້ນແຫຼະເນາະ, ວ່າໂຮງງານຂອງບ່າວລີຕ້ອງການແຮງງານຈັກຄົນເນາະ, ກໍໄດ້ເອົາມາ. ກ່ອນໜ້ານີ້ກໍມີທາງນ້ອງເມັກ ພໍ່ແມ່ພີ່ນ້ອງເນາະ, ນ້ອງເມັກກໍມາເຮັດ. ນ້ອງເມັກນີ້ຮູ້ສຶກວ່າຈະມາກ່ອນໝູ່ເນາະ, ມາຕັ້ງແຕ່ຕອນບ່າວລີຍັງບໍ່ໄດ້ເປີດໂຮງງານເທື່ອ, ຮູ້ວ່າບ່າວລີກຳລັງຕັ້ງໂຮງງານນ້ຳດື່ມ, ນ້ອງເມັກກໍມາຂໍເຮັດວຽກນຳເລີຍ, ກໍຄືຢາກມາເຮັດວຽກຊ່ວຍແບ່ງເບົາພາລະຂອງແມ່ຫັ້ນແຫຼະ, ເພາະວ່າຕອນຢູ່ບ້ານກໍນ້ອງເມັກກໍບໍ່ມີຫຍັງເຮັດນະ, ຢູ່ບ້ານລ້າໆນີ້ແຫຼະ. ຍາມໄຮ່ກໍພາກັນເຮັດໄຮ່ເນາະ, ເຮັດໄຮ່ຊ່ວຍແມ່. ແມ່ກໍບໍ່ຄ່ອຍປານໃດ ພໍ່ແມ່ພີ່ນ້ອງ, ເຮັດໄຮ່ກໍປີໜຶ່ງໄດ້ເຂົ້າກໍປະມານ 10 ປາຍເປົາ 20 ເປົາ ປະມານນີ້ເນາະ, ສູງສຸດກໍ 20 ເປົາເນາະ, ເພາະວ່າແຮງງານກໍບໍ່ເຕັມທີ່ຫັ້ນນະ, ແຮງງານເປັນແຮງງານຜູ້ຍິງ ແລ້ວກໍເຖົ້າແລ້ວເນາະ, ແມ່ຂອງນ້ອງເມັກຫັ້ນເຖົ້າແກ່ແລ້ວເນາະ, ກໍເຮັດກໍບໍ່ໄດ້ຫຼາຍພໍປານໃດເນາະ. ສ່ວນວ່ານ້ອງເມັກນີ້ມີເອື້ອຍຄົນໜຶ່ງ ກໍຄືນ້ອງແນມເນາະ, ຕອນນີ້ເຮັດວຽກຢູ່ທີ່ນະຄອນຫຼວງວຽງຈັນເນາະ, ໜ້າຈະຢູ່ໂຮງງານຕັດຫຍິບເນາະ, ຕາມທີ່ສອບຖາມທາງນ້ອງເມັກ. ແລະ ນ້ອງເມັກກໍມາເຮັດວຽກນຳບ່າວລີໄດ້ດົນພໍສົມຄວນເນາະ, ກັບບ້ານໄປ ແລ້ວກໍກັບມາຕື່ມເນາະ. ໃນເດືອນແລ້ວເດືອນກ່ອນກໍມາເນາະ, ມາເຮັດ ແລ້ວກໍຫຼັງຈາກທີ່ໄດ້ເງິນເດືອນ ເດືອນ 2 ນີ້ບໍ ພໍ່ແມ່ພີ່ນ້ອງ, ປະມານເດືອນ 2 ເນາະ, ເດືອນກຸມພານີ້ແຫຼະເນາະ, ທ້າຍເດືອນກຸມພາ. ແລ້ວກໍນ້ອງເມັກຮັບເງິນເດືອນປຶບ ແລ້ວນ້ອງເມັກຫັ້ນຂໍກັບບ້ານ ພໍ່ແມ່ພີ່ນ້ອງ, ກັບບ້ານໄປຫາແມ່ຕາມປົກກະຕິເນາະ. ແຕ່ລະເດືອນນ້ອງກໍມັກກັບໄປຕະຫຼອດຫັ້ນນະ, ປະມານເດືອນກຸມພາ ທ້າຍເດືອນກຸມພາເນາະ, ເຂົ້າມາເດືອນມີນາເນາະ, ນ້ອງເມັກກໍກັບບ້ານ ພໍ່ແມ່ພີ່ນ້ອງ. ຫຼັງຈາກກັບບ້ານປຶບ ແລ້ວກໍໄປຖາງໄຮ່ຊ່ວຍຜູ້ສາວ ພໍ່ແມ່ພີ່ນ້ອງນະ. ບ່າວລີກໍບໍ່ເຄີຍເຫັນຈັກເທື່ອເນາະ ຜູ້ສາວເມັກຫັ້ນ ຍັງນ້ອຍເດ້ ພໍ່ແມ່ພີ່ນ້ອງ, ນ້ອງເມັກນະຍັງນ້ອຍເນາະ, ບ່າວລີກໍເປັນຫ່ວງຢູ່. ອາຍຸມີແຕ່ຈັກປີໜຶ່ງ 14 ປີເນາະ, 14 ປີຊື່ໆເນາະ, ຍັງເປັນເດັກນ້ອຍຢູ່ນະ ພໍ່ແມ່ພີ່ນ້ອງ. ກະຄອບກັບບ້ານເນາະ, ແລ້ວກະໄປຖາງໄຮ່ຊ່ວຍຜູ້ສາວເນາະ, ໄປຖາງ 3-4 ມື້ນີ້ແຫຼະ. ຫຼັງຈາກນັ້ນກະບ່າວລີກະບໍ່ຮູ້ວ່ານ້ອງເມັກໄປເຮັດແນວໃດເນາະ. ຫຼັງຈາກນັ້ນຄອບຄົວທາງຜູ້ສາວຫັ້ນນະ ພໍ່ແມ່ຜູ້ສາວເນາະ ກະບໍ່ໃຫ້ນ້ອງເມັກກັບບ້ານເນາະ, ໃຫ້ພໍ່ແມ່ທາງນ້ອງເມັກຫັ້ນມາຂໍເລີຍເນາະ, ມາຂໍໃຫ້ແຕ່ງງານກັນນີ້ແຫຼະ ພໍ່ແມ່ພີ່ນ້ອງ ກະໂທມາຫາບ່າວລີ ປ້າ ບ່າວລີກະອຸກໃຈເດ້ ພໍ່ແມ່ພີ່ນ້ອງ ແບບນ້ອງເມັກຍັງນ້ອຍຢູ່ນະ ແບບຍັງບໍ່ຮູ້ເຮັດວຽກເຮັດຫຍັງຊ້ຳເນາະ ກະເປັນຫ່ວງອະນາຄົດເນາະ ວ່າຕໍ່ໄປຈະພາກັນເຮັດອີ່ຫຍັງກິນອີ່ຫຍັງຫັ້ນນະ ບໍ່ຮູ້ຄິດວ່າຈະເຮັດອັນນີ້ອັນນັ້ນເທື່ອນະ ສຳລັບນ້ອງເມັກເນາະ ຍັງເປັນເດັກນ້ອຍຢູ່ ບ່າວລີກະເປັນຫ່ວງ ບໍ່ຢາກໃຫ້ເອົາເທື່ອ ເອົາເມຍນີ້ນະ ແຕ່ງງານນີ້ນະ ແຕ່ວ່ານ້ອງກະຢາກໄດ້ ຢາກແຕ່ງງານແລ້ວເນາະ ສ່ວນວ່າທາງຝ່າຍຍິງກະຕ້ອງໄດ້ໃຫ້ນ້ອງເມັກໄປຂໍນະ ເພາະວ່າໄປຢູ່ໄປກິນນຳເພິ່ນສາມສີ່ມື້ວ່າຊັ້ນເນາະ ກະບໍ່ຊ່າງຈະເຮັດແນວໃດ ກະຄືນ້ອງເມັກກະໄດ້ກັບບ້ານ ກັບບ້ານໄປຫາແມ່ ໄປຫາຍາດຕິພີ່ນ້ອງເນາະ ແລ້ວກະໄປບອກເຫດການທີ່ເກີດຂຶ້ນຫັ້ນນະ ໃຫ້ມາສູ່ຂໍຜູ້ສາວ ສ່ວນວ່າພໍ່ແມ່ຂອງນ້ອງເມັກກະຄື ແມ່ຂອງນ້ອງເມັກກັບຍາດຕິພີ່ນ້ອງຫັ້ນນະ ກະຂັດໃຈນ້ອງເມັກເນາະ ແບບບໍ່ຢາກໃຫ້ເອົາເທື່ອ ຍັງນ້ອຍຫັ້ນນະ ແຕ່ວ່ານ້ອງເມັກກະຄຽດ ພໍ່ແມ່ນ້ອງ ຄຽດເລີຍ ກັບລົງມາຫາເຮືອນຜູ້ສາວຕື່ມເນາະ ກະມາຢູ່ຫັ້ນເລີຍ ກະບໍ່ສົນໃຈນຳແມ່ກັບພີ່ນ້ອງເລີຍ ພໍ່ແມ່ນ້ອງ ຕອນນີ້ເນາະ ກະພໍ່ແມ່ທາງນ້ອງເມັກກະຝືນໃຈນ້ອງເມັກບໍ່ໄດ້ ກະພາພີ່ນ້ອງລົງມາເນາະ ມາເວົ້າຕາມຮີດຕາມຄອງເນາະ ໃຫ້ເຮັດແນວໃດຫັ້ນນະ ກະໄດ້ສູ່ເຂົ້າສູ່ຂວັນເລັກໆນ້ອຍໆ ແຕ່ບ່າວລີບໍ່ທັນເມືອ ພໍ່ແມ່ພີ່ນ້ອງ ໃນຊ່ວງນັ້ນບ່າວລີກະວຽກຫຼາຍແດ່ເນາະ ແລ້ວກະຕາມທີ່ໂທສອບຖາມທາງນ້ອງເມັກກະຄື ໃນນະຕອນນີ້ນ້ອງເມັກຫັ້ນຢາກເອົາເມຍເນາະ ຕອນນີ້ເປັນເມຍເນາະ ເອົາເມຍຫັ້ນກັບບ້ານ ພໍ່ແມ່ພີ່ນ້ອງ ກັບບ້ານໄປຢູ່ນຳແມ່ ເພາະວ່າແມ່ຫັ້ນຢູ່ຄົນດຽວຫັ້ນນະ ແຕ່ວ່າທາງເມຍຫັ້ນນະ ກະໃຫ້ກັບຍັງບໍ່ໄດ້ເທື່ອ ຖ້າຫາກຈະກັບກໍຄືຈະໄດ້ມາສູ່ຂໍມາແຕ່ງເນາະ ວາງເງິນສິນສອດອີ່ຫຍັງຕ່າງໆເນາະ ແລ້ວກໍຈັດງານແບບທຳມະດານີ້ແຫຼະ ລ້ຽງພີ່ນ້ອງທາງຝ່າຍຍິງເນາະ ໃຫ້ລຸງຕາຊະ ໄດ້ກິນໄດ້ງັນໄດ້ມ່ວນນຳກັນ ໄດ້ຮັບຮູ້ເນາະ ແຈ້ງທາງບ້ານທາງນາຍບ້ານຫັ້ນນະ ກະສ່ວນທີ່ເງິນທີ່ຈະວາງຄ່າສິນສອດຫັ້ນ ຕາມທີ່ບ່າວລີສອບຖາມທາງນ້ອງເມັກຫັ້ນ ເປັນຈຳນວນເງິນຢູ່ທີ່ 5 ລ້ານກີບ 5 ລ້ານກີບກໍປະມານ 8,000 ບາດ ພໍ່ແມ່ພີ່ນ້ອງເນາະ 8,000 ບາດ ແລ້ວກໍຈະມີຊື້ສິ້ນເນາະ ຜ້າໄໝ ຜ້າຖົງເນາະ ຊື້ສິ້ນ ແລ້ວກໍເສື້ອໃຫ້ທາງພໍ່ແມ່ຝ່າຍຍິງ ແລ້ວກໍພີ່ນ້ອງທາງຝ່າຍຍິງຫັ້ນ ຜູ້ລະໂຕສອງໂຕ ປະມານນີ້ແຫຼະ ແລ້ວກໍມີຜ້າຫົ່ມເນາະ ແລ້ວກໍຈະໄດ້ຊື້ໝູໂຕໜຶ່ງ ເພື່ອຈະມາເຮັດພິທີຕາມສາສະໜາ ຫຼືວ່າຕາມຮີດຄອງຂອງເພິ່ນເນາະ. ຫຼັງຈາກນັ້ນສຳເລັດປຶບແລ້ວ ຈຶ່ງຈະສາມາດເອົາເມຍຂອງນ້ອງເມັກຫັ້ນກັບບ້ານໄດ້ ພໍ່ແມ່ພີ່ນ້ອງເນາະ. ກໍເລີຍວ່າມາຄ້າງໂຕນີ້ເນາະ ນ້ອງເມັກກໍເລີຍວ່າບໍ່ສາມາດກັບບ້ານໄດ້ເທື່ອ ຕ້ອງໄດ້ຢູ່ນຳຄອບຄົວຂອງເມຍໄປກ່ອນເນາະ ເພາະວ່າບໍ່ມີເງິນທີ່ຈະມາເຮັດໃນສ່ວນນີ້ນະ ຕາມຮີດຕາມຄອງເນາະ. ບ່າວລີກະລວມໆເບິ່ງນີ້ໜ້າຈະໝົດຢູ່ປະມານ 20,000 ເນາະ ໜ້າຈະໝົດຢູ່ປະມານ 20,000 ໜ້າຈະສຳເລັດເນາະ ງານຂອງນ້ອງເມັກ. ຫຼັງຈາກນັ້ນນ້ອງເມັກໜ້າຈະໄດ້ກັບບ້ານ ແຕ່ໃນນະຕອນນີ້ກໍຄືນ້ອງເມັກບໍ່ມີເງິນຈະມາເຮັດໃນສ່ວນນີ້ເນາະ ກໍຕ້ອງໄດ້ຢູ່ນຳຄອບຄົວຂອງທາງຝ່າຍຜູ້ເປັນເມຍໄປກ່ອນເນາະ. ອັນນີ້ເປັນເລື່ອງລາວຂອງນ້ອງເມັກ ກໍຄືຕອນນີ້ນ້ອງເມັກບໍ່ສາມາດຈະໄປທາງໃດໄດ້ ບໍ່ສາມາດມາເຮັດວຽກກັບບ່າວລີໄດ້ ແລ້ວກໍບໍ່ສາມາດກັບບ້ານໄດ້ ເພາະວ່າທາງຝ່າຍຍິງເພິ່ນຕ້ອງໄດ້ເຮັດຮີດຄອງ ຫຼືວ່າເພິ່ນວ່າອີກຢ່າງໜຶ່ງແບບເສຍຄ່າປະຕູບ້ານເນາະ. ຫຼັງຈາກນັ້ນຈຶ່ງຈະໄດ້ໃຫ້ໄປເຮັດວຽກບ່ອນອື່ນໄດ້ເນາະ. ອັນນີ້ຕາມທີ່ບ່າວລີສອບຖາມເນາະ ບ່າວລີກໍງົງຄືກັນວ່າເປັນຫຍັງຈຶ່ງເຮັດແບບນັ້ນຫັ້ນນະ. ຖ້າເຮັດແບບນັ້ນນ້ອງເມັກບໍ່ສາມາດຫາເງິນໄດ້ເນາະ ກໍບໍ່ສາມາດຈະຈັດງານໂຕນີ້ໄດ້ຈັກເທື່ອເນາະ. ອັນນີ້ເປັນຄວາມຄິດຂອງບ່າວລີຫັ້ນນະ. ກະມີໂອກາດບ່າວລີກໍຢາກຂຶ້ນເມືອເນາະ ຂຶ້ນເມືອຫານ້ອງເມັກ ແລ້ວກໍເມືອຖາມລາຍລະອຽດຄວາມເປັນຈິງຈາກປາກນ້ອງເມັກເລີຍ ແລ້ວກໍຈາກພໍ່ແມ່ຂອງເມຍຂອງນ້ອງເມັກຫັ້ນນະ ໃຫ້ FC ໄດ້ເຫັນນຳກັນ ໄດ້ຮູ້ນຳກັນເນາະ ວ່າເລື່ອງລາວທີ່ແທ້ຈິງມັນເປັນຈັ່ງໃດເນາະ. ອັນນີ້ແມ່ນບ່າວລີໂທໄປຖາມເນາະ ນຳນ້ອງເມັກຕັ້ງແຕ່ຕອນນັ້ນພຸ້ນແຫຼະ ຕອນນ້ອງເມັກ ເຮັດພາຂວັນເນາະ ສູ່ຂວັນໜ້ອຍໜຶ່ງເນາະ ພໍເປັນຮີດເປັນຄອງ ພໍເປັນຜົວເປັນເມຍກັນຫັ້ນນະ. ສ່ວນເລື່ອງອື່ນໆແທ້ຍັງບໍ່ໄດ້ເຮັດເທື່ອເນາະ ເພາະວ່າຕ້ອງໄດ້ໃຊ້ທຶນຈຳນວນຫຼາຍເຕີບແຫຼະ ພໍ່ແມ່ພີ່ນ້ອງ. ຖ້າທຽບກັບໄທເຮົາເຈົ້າຂ້ອຍແບບຊີ້ເນາະ ເງິນຈຳນວນນີ້ນີ້ ໂອ້ໂທ້ ກ່ອນຊິໄດ້ມາ ບໍ່ແມ່ນຂອງງ່າຍໆ ພໍ່ແມ່ພີ່ນ້ອງເນາະ. ກະນ້ອງເມກຕອນນີ້ກໍຄືຈະໄດ້ຢູ່ນຳເມຍໄປກ່ອນ ເອົາໄວ້ພ້ອມມື້ໃດ ກະຈຶ່ງຈະໄດ້ເອົາເມຍກັບບ້ານ ແຕ່ຖ້າຫາກວ່າຫາບໍ່ໄດ້ ກະຈະໄດ້ຢູ່ຫັ້ນຕະຫຼອດໄປ ພໍ່ແມ່ພີ່ນ້ອງ ຢູ່ນຳເມຍເນາະ ເປັນເຂີຍຊູ້ ພໍ່ແມ່ພີ່ນ້ອງເນາະ ຢູ່ຫັ້ນຕະຫຼອດໄປເລີຍເນາະ. ກະຕອນນີ້ກໍຄືນ້ອງເມກກໍບໍ່ໄດ້ມາເຮັດວຽກນຳບ່າວລີ ພໍ່ແມ່ພີ່ນ້ອງ ໄປຢູ່ເຮືອນເມຍ ເຮັດໄຮ່ຖາງໄຮ່ນີ້ແຫຼະ. ແຕ່ກໍເປັນຫ່ວງ ພໍ່ແມ່ພີ່ນ້ອງ ບ່າວລີກໍເປັນຫ່ວງອະນາຄົດເນາະ ແບບນ້ອງເມກຍັງເປັນເດັກນ້ອຍຢູ່ ຍັງບໍ່ຮູ້ວຽກຮູ້ງານຫັ້ນນະ ຊິເອົາເຂົ້າເອົານ້ຳ ເອົາເງິນເອົາຄຳທາງໃດມາລ້ຽງລູກລ້ຽງເມຍເນາະ ເປັນບັນຫາໃຫຍ່ເລີຍໃນນະຕອນນີ້ ພໍ່ແມ່ພີ່ນ້ອງ ກໍເປັນຫ່ວງເນາະ. ເພາະວ່າມາຢູ່ນຳບ່າວລີ ບ່າວລີກໍເບິ່ງກໍຮູ້ເນາະ ນ້ອງເມກຍັງເປັນເດັກນ້ອຍຢູ່ ວຽກງານອັນໃດກໍໄດ້ບອກໄດ້ເອົາ ໄດ້ຊີ້ໄດ້ບອກໄດ້ວ່າເຮັດນີ້ເຮັດນັ້ນຈຶ່ງເຮັດໄດ້ຫັ້ນນະ ບໍ່ສາມາດແບບຈະຄິດເອງໄດ້ວ່າ ເອີ ຄວນເຮັດແບບນີ້ ຄວນເຮັດແບບນັ້ນ ຍັງບໍ່ຄິດໄດ້ເທື່ອ. ມີແຕ່ວ່າວຽກແຕ່ລະອັນແຕ່ລະຢ່າງ ບ່າວລີເປັນຄົນບອກຄົນສັ່ງເນາະ ຈຶ່ງສາມາດເຮັດໄດ້. ແຕກຕ່າງຈາກນ້ອງເຫຼືອມ ພໍ່ແມ່ພີ່ນ້ອງ ນ້ອງເຫຼືອມເປັນຄົນທີ່ວ່າຮູ້ວຽກໄວເນາະ ແບບເຮົາບໍ່ຈຳເປັນຕ້ອງໄດ້ໄປຈ້ຳກີ້ຈ້ຳກີນະ ບໍ່ຈຳເປັນຕ້ອງໄດ້ບອກຫຼາຍນະ ບອກມື້ໜຶ່ງກໍສາມາດຮູ້ໄປໝົດແລ້ວເນາະ. ແຕ່ນ້ອງເມກ ນ້ອງເລີດນີ້ຍັງເທື່ອເນາະ ກໍຄືວຽກນີ້ເຮົາຕ້ອງໄດ້ບອກທຸກມື້ເລີຍ ບອກອັນໃດໄດ້ອັນນັ້ນ ພໍ່ແມ່ພີ່ນ້ອງ ຖ້າບໍ່ບອກກໍບໍ່ໄດ້ເລີຍອັນນັ້ນ ຕ້ອງໄດ້ບອກທຸກຄັ້ງທີ່ຈະໃຫ້ເຮັດ ພໍ່ແມ່ພີ່ນ້ອງເນາະ. ບ່າວລີກໍເປັນຫ່ວງຢູ່ ຖ້າຕອນນີ້ເນາະ ນ້ອງເມກເອົາເມຍ ຈັກໜ້ອຍກໍຊິມີລູກອີກ ຖ້າບໍ່ມີການປ້ອງກັນເນາະ ມີລູກມານີ້ ຊິເອົາມາຫຍັງມາລ້ຽງລູກລ້ຽງເຕົ້າຫັ້ນນະ ໜັກໃຈ ພໍ່ແມ່ພີ່ນ້ອງ ໜັກໃຈພໍສົມຄວນເລີຍເນາະ. ສຳລັບເລື່ອງນ້ອງເມກ ບ່າວລີກໍຊ່ວຍອີ່ຫຍັງກໍບໍ່ໄດ້ ພໍ່ແມ່ພີ່ນ້ອງ ບ່າວລີກໍຍັງບໍ່ມີອີ່ຫຍັງທີ່ຈະໄປຊ່ວຍນ້ອງເມກຫັ້ນນະ ມີແຕ່ຄຳບອກຄຳສອນ ມີແຕ່ຄຳແນະນຳເນາະ ແຕ່ວ່ານ້ອງຈະເຮັດໄດ້ຫຼືບໍ່ ອັນນັ້ນກໍເປັນບັນຫາໜຶ່ງເນາະ. ກະອັນນີ້ເປັນເລື່ອງລາວຂອງນ້ອງເມກ ພໍ່ແມ່ພີ່ນ້ອງ ຕອນນີ້ນ້ອງເມກໄດ້ສ້າງຄອບຄົວເປັນທີ່ຮຽບຮ້ອຍເນາະ ກະບໍ່ຮູ້ວ່າຈະເປັນແນວໃດເນາະ ການຢູ່ການກິນການໃຊ້ຊີວິດເນາະ. ດຽວມື້ໜ້າມື້ໃນ ບ່າວລີອາດຈະໂທຖາມນ້ອງເມກເບິ່ງ ຖ້າວ່າງໆເນາະ ບ່າວລີຈະຂຶ້ນໄປ ເພາະວ່າຊ່ວງນີ້ເປັນຊ່ວງເຮັດໄຮ່ຫັ້ນນະ ນ້ອງເມກກະໄປ ໜ້າຈະໄປໄຮ່ທຸກມື້ເນາະ. ກະຖ້າວ່ານ້ອງເມກວ່າງ ບ່າວລີຈະຂຶ້ນໄປ ໄປຖາມຂ່າວຖາມຄາວ ແລ້ວກໍໄປເບິ່ງເມຍຂອງນ້ອງເມກເນາະ ຖ່າຍເມຍຂອງນ້ອງເມກໃຫ້ກັບ FC ພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນ ໄດ້ຮັບຮູ້ນຳກັນເນາະ. ສ່ວນເລື່ອງລາວນ້ອງເມກຈະເປັນແນວໃດ ກໍຈະອັບເດດໃຫ້ແຈ້ງຕື່ມເທື່ອໜຶ່ງ ຫຼັງຈາກທີ່ບ່າວລີໄດ້ຂຶ້ນເມືອເນາະ. ກະປະມານນີ້ພໍ່ແມ່ພີ່ນ້ອງ ສຳລັບນ້ອງເມກເນາະ ຕອນນີ້ກະຈະປະມານນີ້ເລີຍ ຢູ່ເຮືອນນຳເມຍ ສະຫຼຸບງ່າຍໆ ພໍ່ແມ່ພີ່ນ້ອງ ກະບໍ່ສາມາດໄປມາທາງໃດໄດ້ ເນື່ອງຈາກວ່າຍັງບໍ່ໄດ້ໃສ່ຄ່າສິນສອດ ແລ້ວກໍເຂົ້າໃສ່ປະຕູບ້ານເນາະ ເພາະວ່ານ້ອງເມກມາເອົາເມຍຕ່າງບ້ານເດ້ ບໍ່ແມ່ນວ່າເອົາເມຍຢູ່ບ້ານດຽວກັນເນາະ ຕ່າງບ້ານຈະຕ້ອງໄດ້ໃສ່ຄ່າປະຕູບ້ານເນາະ ຕາມບ້ານເພິ່ນກຳນົດໄວ້ຫັ້ນນະເນາະ. ກະຈະປະມານນີ້ພໍ່ແມ່ພີ່ນ້ອງ ນ້ອງເມກເນາະ ກະເປັນຫ່ວງສົມຄວນເນາະ ກະມາແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນ ສ່ຳນີ້ເນາະ. ສຳລັບຊ່ວງນີ້ກະຝົນ ພໍ່ແມ່ພີ່ນ້ອງ ຝົນຕົກເກືອບທຸກມື້ເນາະ ທາງບ້ານບ່າວລີນະ ກະໄປມາກະຄ່ອນຂ້າງລຳບາກແດ່ໜ້ອຍໜຶ່ງເນາະ. ກະແນວໃດກໍດີເນາະ ພໍ່ແມ່ພີ່ນ້ອງທ່ານໃດໄດ້ເຂົ້າມາຮັບຊົມ ກະຂໍຂອບອົກຂອບໃຈເດີ ຂໍໃຫ້ທຸກທ່ານຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ. ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນ ແບມືກະຂໍໃຫ້ໄດ້ເງິນລ້ານເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວລີກະຈະໄດ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ບ່າວລີກະ ຂໍຕົວລາໄປກ່ອນເດີພໍ່ແມ່ພີ່ນ້ອງ ແລ້ວພົບກັນໃໝ່ເນາະ. ສະບາຍດີ.